ສຳລັບຜູ້ທີ່ຈະລ້ຽງແໜແດງເດີນີ້ ບັນຫານີ້ເຫັນບໍ່ນີ້ ບົ້ງໂຕນ້ອຍໆ ໂຕນ້ອຍໆນີ້ ເຮົາຕ້ອງໝັ່ນເຊັກເບິ່ງວ່າເດ້ ຖ້າວ່າແໜເຮົາມັນຊິອອກເປັນສີເຫຼືອງອ່ອນໆ ຈັ່ງຊີ້ເນາະ ແມ່ນແຫຼະ ບົ້ງມາຈັດການແລ້ວນີ້ ນີ້ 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 ຕ້ອງໝັ່ນກວດກາເບິ່ງເນາະ. ແຕ່ຖ້າວ່າມັນເປັນຄືຊີ້ເນາະ ນີ້ ເຕັມໜອງຊີ້ນີ້ ມີບົ້ງໝົດນີ້ ເຮົາກໍບໍ່ມີວິທີຈະຈັດການແນວໃດລະ ມີແຕ່ວ່າເຮົາເອົາໜ້ອຍໜຶ່ງ ແລ້ວມາລ້ຽງໃສ່ແນວນີ້ນີ້ໄວ້ ເພື່ອວ່າບົ້ງກິນໂຕນັ້ນໝົດແລ້ວເນາະ ນີ້ເນາະ ລະຢູ່ນຳໂຕນີ້ ໂຕນ້ອຍໆນີ້ນະ ເຮົາກໍສາມາດເອົາລົງຢູ່ນີ້ ໃຫ້ມັນຂະຫຍາຍອີກຕໍ່ໄປໄດ້ອີກຫຼາຍຄືເກົ່າອີກ. ແຕ່ວ່າເຮົາກໍເອົານ້ອຍໆມາລ້ຽງໄວ້ແນວນີ້ສາກ່ອນ. ໂຕນັ້ນນີ້ແນວໃດເຮົາກໍແກ້ໄຂບໍ່ໄດ້ລະ ໂຕນີ້ເນາະ ໂຕໜອງໃຫຍ່ນີ້ນະ ແຕ່ວ່າເຮົາເອົາສັກເລັກສັກນ້ອຍ ໂຕທີ່ວ່ານັ້ນຫັ້ນ ມາລ້ຽງໃສ່ຄຸໃສ່ຖັງໃສ່ນ້ອຍໆ ວ່າປະໄວ້. ຫຼັງຈາກທີ່ວ່າໂຕນີ້ນີ້ມັນກິນໝົດແລ້ວເນາະ ຕາຍໝົດແລ້ວ ເຮົາກະເອົາໂຕນ້ອຍໆນີ້ປ່ອຍລົງໄປກໍຄືເກົ່າ. ຄືໜອງຂ້ອຍນີ້ ນີ້ ສອງເທື່ອແລ້ວໃດ໋ ແຕ່ຂ້ອຍລ້ຽງມານະ ຕາຍກ້ຽງໝົດໜອງເລີຍນະ. ກໍມີແຕ່ເທົ່ານີ້ ສ່ຳນີ້ ຂ້ອຍລ້ຽງປະໄວ້ນະ ແລ້ວຂ້ອຍກໍເອົາລົງໜອງນີ້ ມັນກໍຂະຫຍາຍຂຶ້ນມາເຕັມຄືເກົ່ານີ້ອີກ.